ຮູ້ໄດ້ວ່າຢູ່ເທິງພູບ່ອນຫັ້ນ ຫຼືວ່າຈຸດບ້ານແກ້ງໝໍ້ ຢູ່ຈຸດນີ້ນີ້ ແມ່ນກົງກັນຂ້າມກັບບ່ອນເບິ່ງທຳມະຊາດຢູ່ຝັ່ງໄທ ຫຼືວ່າຈຸດເບິ່ງວິວ ທີ່ຫຼາຍໆຄົນລາວເຮົາອາດຊິຂ້າມໄປໄທ. ຜາຕົວນັ້ນເອີ້ນວ່າຜາຕາກເສື້ອ. ຢູ່ໃນຜາຕາກເສື້ອນີ້ ຊິມີວັດ ຫຼືວ່າຊິມີຈຸດມຸມສູງທີ່ສຸດຂອງຢູ່ຝັ່ງໄທ ທີ່ຫຼຽວມາທາງຝັ່ງລາວ ແລ້ວເຫັນມຸມ ແລ້ວເຫັນທຳມະຊາດເນາະ. ແຕ່ວ່າກົງກັນຂ້າມບ້ານໝໍ້ບ່ອນນີ້ກັບຝັ່ງໄທ ແມ່ນຢູ່ກົງກັນຂ້າມກັບຜາຕາກເສື້ອ. ຢ່າລືມແວ່ ຢ່າລືມທ່ຽວ ຫຼືຢ່າລືມແຊ ກ່ຽວກັບຄວາມເປັນລາວ ແບ່ງປັນໃຫ້ທຸກໆຄົນເນາະ ຮັບຮູ້ເນາະ. ແຕ່ວ່າຄືມື້ນີ້ເດີນທາງມາແບບເຖິງບໍ່ໄດ້ຕັ້ງໃຈ ແຕ່ວ່າກະຊິໄດ້ເກັບກ່ຽວ ຫຼືເກັບພາບງາມໆກັບມາໃຫ້ທຸກຄົນໄດ້ເຫັນ ກ່ຽວກັບທຳມະຊາດບ້ານເຮົາເມືອງເຮົາ ກ່ຽວກັບວິຖີຊີວິດບາງຊ່ວງບາງຕອນ. ມື້ໜ້າຄັນໄດ້ລົງໄປພາບລຳນາ ຊິເກັບພາບລຳນາມາໃຫ້ເບິ່ງ. ແຕ່ວ່າຂໍຂອບໃຈເດີ ຂໍຂອບໃຈຕິດຕາມເພຈທຸກໆຄົນນະ.